ສະບາຍດີທຸກຄົນ ມາເບິ່ງນຳກັນວ່າມື້ນີ້ແມ່ພູຊິເຮັດເມນູຫຍັງເນາະ. ກ່ອນອື່ນໝົດແມ່ພູຈະນຳເອົານ້ຳມັນໝູຫັ້ນເນາະ ມາຊອຍ ຊອຍແລ້ວແມ່ພູຈະມາທອດແບບນີ້ເດີທຸກຄົນ ທອດໃຫ້ນ້ຳມັນມັນອອກເນາະ ມັນຈະໄດ້ເປັນຂຽບໝູແບບນີ້ເລີຍເດີທຸກຄົນ. ນີ້ຟັງແຕ່ສຽງແບບກອບໆເລີຍນະທຸກຄົນເນາະ ຄືແມ່ປຸ້ຍຊິເອົາມາເຮັດກາກໝູເດີທຸກຄົນເດີ. ນີ້ເປັນຕາແຊບເລີຍ ກອບໆ. ຫຼັງຈາກໄດ້ກາກໝູແລ້ວເນາະ ແມ່ປຸ້ຍກໍຊິມາຈຽວຜັກທຽມເດີທຸກຄົນ ຈຽວແບບນີ້ເລີຍ ຈຽວໃຫ້ກອບໆຫອມໆເນາະ. ຫຼັງຈາກນັ້ນແມ່ປຸ້ຍຈະຕັກຂຶ້ນເດີ ເອົາຕັກຂຶ້ນໄວ້ໃສ່ບາດສຸດທ້າຍ ມັນຈຶ່ງຫອມເນາະ. ຫຼັງຈາກຕັກຜັກທຽມຂຶ້ນເບິດແລ້ວເນາະ ນ້ຳມັນທີ່ຍັງເຫຼືອເນາະ ແມ່ປຸ້ຍກໍເອົາມາໃສ່ໝາກພິກແບບນີ້ເນາະທຸກຄົນ ໃສ່ໝາກພິກ ຈຽວໝາກພິກຫັ້ນນະທຸກຄົນເນາະ ແບບນີ້ເລີຍ ໃສ່ຫຼາຍໆເລີຍ ເພາະວ່າຂຽບໝູເຮົາກໍມີຫຼາຍເນາະ. ຕໍ່ມາແມ່ປຸ້ຍຈະເອົາຂຽບໝູທີ່ເຮົາທອດນະໃສ່ເນາະ ໃສ່ແລ້ວຈະຄົນໄປຄົນມາ ຮູ້ສຶກວ່າມັນຄືບໍ່ຢາກເຜັດປານໃດເນາະ ກໍເລີຍເອົາໝາກເຜັດຫັ້ນມາຕື່ມໃສ່ອີກເນາະທຸກຄົນ. ຕື່ມອີກບ່ວງໜຶ່ງຍັງບໍ່ພໍ ຕື່ມອີກບ່ວງທີສອງເນາະທຸກຄົນ ແລ້ວຈະຄົນໄປຄົນມາອີກຮອບໜຶ່ງເນາະ. ເຫັນວ່າຂຽບໝູຄືແບບຍັງໜ້ອຍຢູ່ ກໍເລີຍເອົາມາເຕີມອີກເນາະ ໜ້ອຍໜຶ່ງເນາະ. ຫຼັງຈາກນັ້ນຈະເຕີມຜັກທຽມລົງໄປນຳໃຫ້ມັນຫອມເນາະ. ອັນນີ້ແມ່ນເຮົາຈະເຮັດເປັນໝາກພິກກາກໝູເນາະທຸກຄົນ ໄວ້ໃສ່ເຂົ້າປຽກກິນເນາະ ຄືແບບເຫັນເຂົາເຈົ້າເຮັດຫັ້ນນະ ເປັນຕາແຊບ ກໍເລີຍລອງມາເຮັດເອງເບິ່ງ. ພໍດີຊື້ຊີ້ນມາແລ້ວມັນມີຕິດນ້ຳມັນຫັ້ນນະ ກໍເລີຍວ່າໄດ້ໂອກາດດີ ກໍເລີຍມາເຮັດເມນູນີ້ຊະເນາະ. ຫຼັງຈາກນັ້ນເນາະ ໝໍ້ເຮົາກໍບໍ່ລ້າງເດີ ເຮົາຈະເອົາກະດູກຂ້າງນີ້ລົງໄປຕໍ່ເນາະທຸກຄົນ. ຈະປຸງດ້ວຍຂະໜໍ່ ພິກໄທ ນ້ຳປາເນາະ ແລ້ວກໍແປ້ງນົວເນາະ ມີນ້ຳຕານນຳເດີທຸກຄົນ. ແມ່ປຸ້ຍຈະຄົນໄປຄົນມາແບບໃຫ້ມັນໝາດໆ ແລ້ວເອົານ້ຳລົງເນາະ. ຫຼັງຈາກນ້ຳພົດແລ້ວເນາະ ແມ່ປຸ້ຍຕັດພາບມານີ້ເລີຍເດີ ແມ່ປຸ້ຍຈະເອົາໝູປັ້ນນະລົງໄປເນາະທຸກຄົນ. ຫຼັງຈາກໝູປັ້ນສຸກແລ້ວເນາະ ແມ່ປຸ້ຍຈະເອົາເສັ້ນເຂົ້າປຽກລົງໄປ. ເສັ້ນນີ້ເປັນເສັ້ນສາລະວັນເດີ ເຫັນວ່າເພິ່ນວ່າມັນອອກໃໝ່ເນາະ ເປັນເສັ້ນນ້ອຍໆຫັ້ນນະ ຍັງບໍ່ທັນໄດ້ເຄີຍກິນ ກໍລອງກິນລອງເບິ່ງເນາະ. ຫຼັງຈາກເສັ້ນມັນສຸກເນາະ ມັນຟູຂຶ້ນມາແລ້ວ ເຮົາຈະເອົາຕອກໄຂ່ນີ້ລົງເນາະ. ເອົາໄຂ່ລົງສາມໜ່ວຍເດີ ແມ່ປຸ້ຍຈະບໍ່ຄົນເດີທຸກຄົນເດີ ຢ້ານມັນແຕກຫັ້ນນະ. ແມ່ປຸ້ຍຈະປະໄວ້ແບບນີ້ເລີຍເນາະທຸກຄົນ. ຫຼັງຈາກໄຂ່ສຸກແລ້ວເນາະ ແມ່ປຸ້ຍຈະເອົາຜັກທຽມຈຽວທີ່ແມ່ປຸ້ຍກຽມໄວ້ໃຫ້ລົງ ໃສ່ຜັກບົ່ວຈຽວລົງໄປນຳເດີທຸກຄົນ. ຄົນໄປຄົນມາໜ້ອຍໜຶ່ງ ຄ່ອຍໆຄົນ ຢ້ານໄຂ່ແຕກເນາະ. ຫຼັງຈາກນັ້ນກໍຕັກພ້ອມເສີບໄປເດີທຸກຄົນເດີ. ເສັ້ນກໍເປັນນ້ອຍໆ ໜຽວໆ ແບບນີ້ແຫຼະເນາະ ເປັນຕາແຊບເດີທຸກຄົນ. ຫາກໍເຄີຍເຮັດເທື່ອແລກເນາະ ກັບເສັ້ນນ້ອຍໆ ແບບນີ້ຫັ້ນນະ ຮູ້ສຶກມັນໜຽວເຂົ້າເນື້ອເຂົ້າໜັງເນາະ. ໜ້າຕາກໍເປັນປະມານນີ້ເດີ. ແມ່ປຸ້ຍຈະເອົາຜັກບົ່ວລົງເນາະ ແລ້ວກໍເອົາກາກໝູ ໝາກເຜັດກາກໝູທີ່ເຮົາໃສ່ໄວ້ຫັ້ນລົງໄປເນາະທຸກຄົນ. ນີ້ປະມານນີ້ເນາະ. ນີ້ໜ້າຕາເປັນຕາແຊບແຮງເດີ ໜຽວໆ ເນາະ. ແມ່ປຸ້ຍຊີມແລ້ວທຸກຄົນ ຮັບປະກັນວ່າແຊບແນ່ນອນ.